ຕົ້ນດອກຟາງແດງເປັນພັນໄມ້ທີ່ມີຖິ່ນກຳເນີດຢູ່ເກາະມາດາກັສກາ ທະວີບອາຟຣິກາ, ຖືກຄົ້ນພົບໃນປີ ພ.ສ. 2380 ໂດຍນັກພຶກສາສາດຄົນອອສເຕຣເລຍ. ຕົ້ນດອກຟາງແດງເປັນໄມ້ຍືນຕົ້ນຂະໜາດໃຫຍ່, ສະຫຼັກໃບໃນລະດູແລ້ງ ແລະ ຈະອອກດອກລະຫວ່າງເດືອນເມສາຫາເດືອນມິຖຸນາ. ດອກເປັນຊ່ອໃຫຍ່ ອອກຢູ່ປາຍກິ່ງຕາມແໜງຂອງມັນ. ມີກີບດອກຫ້າກີບ, ສີແດງເຂັ້ມ, ສີແດງອົມສົ້ມ, ແດງອົມຊົມພູ ແລະ ສີເຫຼືອງ ເປັນຕົ້ນ. ສະບາຍດີ, ຊື່ນິມ ຈັນທະລັກເດີ, ປັດຈຸບັນຢູ່ບ້ານໜອງຊາຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ມື້ນີ້ກໍວາດພາບດອກຟາງແດງ ພາຍໃຕ້ຫົວຂໍ້ດອກຟາງແດງທີ່ເບັ່ງບານ ແລະ ການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳ. ຜ່ານມາກໍເຄີຍສົ່ງຮູບເຂົ້າປະກວດພາຍໃຕ້ຫົວຂໍ້ນີ້ເຊັ່ນກັນ ທີ່ປີ 2024 ເນາະ ກໍໄດ້ຮັບອັນດັບທີ 2 ມາ. ສຳລັບປີນີ້ກໍກຽມໂຕມາຢ່າງດີ ເພາະວ່າໄດ້ປະສົບການຈາກປີທີ່ແລ້ວ. ສຳລັບຄວາມຄາດຫວັງກໍອາດຈະຄາດຫວັງໜ້ອຍໜຶ່ງວ່າຈະໄດ້ທີ 1 ໃນປີນີ້. ຕົ້ນດອກຟາງແດງເປັນພືດທີ່ມີຄວາມທົນທານຕໍ່ສະພາບອາກາດແຫ້ງແລ້ງໄດ້ດີ, ຈຶ່ງເໝາະສົມທີ່ຈະປູກໄວ້ເປັນຕົ້ນໄມ້ປະດັບ. ນັບແຕ່ປີ 2007 ເປັນຕົ້ນມາ, ເຂດເສດຖະກິດພິເສດສາມຫຼ່ຽມຄຳໄດ້ນຳເອົາຕົ້ນດອກຟາງແດງມາປູກປະດັບຕາມຖະໜົນຫົນທາງ, ອາຄານຫ້ອງການ, ທີ່ພັກອາໄສ ແລະ ລວມໄປເຖິງສວນສາທາລະນະເປັນຕົ້ນ. ເພາະຄົນຈີນມີຄວາມເຊື່ອວ່າ ສີແດງເປັນສີແຫ່ງໂຊກລາບ ແລະ ສີມົງຄຸນ ທີ່ຈະນຳພາເຂດເສດຖະກິດພິເສດສາມຫຼ່ຽມຄຳໄປສູ່ຄວາມຈະເລີນຮຸ່ງເຮືອງ. ສະບາຍດີເນາະ, ຊ່າງພາບເຈຈາກບ້ານພິບູນທອງ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ກະມື້ນີ້ກະມາຖ່າຍດອກຟາງແດງເນາະ ເພື່ອວ່າຈະສົ່ງເຂົ້າປະກວດ ແລະ ປີກາຍກະເຄີຍສົ່ງເຂົ້າປະກວດແລ້ວເນາະ. ຜົນງານກະໄດ້ທີ 2 ປີກາຍນີ້, ແຕ່ວ່າປີນີ້ກະບໍ່ຮູ້ວ່າຈະໄດ້ທີຫຍັງ, ແຕ່ວ່າກໍກຽມໂຕມາດີຢູ່ປີນີ້ ເພາະວ່າມີປະສົບການປີກາຍມາແລ້ວ, ຮູ້ວ່າແນວທາງເຂົາຊິຢາກໄດ້ຮູບປະມານໃດຫັ້ນນະ, ແຕ່ວ່າປີນີ້ກໍກຽມໂຕມາເຕັມທີ່. ນັບແຕ່ປີ 2007 ຈົນເຖິງປັດຈຸບັນເປັນເວລາ 18 ປີ ທີ່ດອກຟາງແດງໄດ້ສະທ້ອນແສງສີອັນສະຫງ່າງາມອອກສູ່ສາຍຕາຂອງຜູ້ຢູ່ອາໄສ ແລະ ຜູ້ທີ່ມາທ່ຽວຊົມເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ສຳຜັດກັບບັນຍາກາດອັນງົດງາມຂອງດອກຟາງແດງ. ມື້ນີ້ມາຖ່າຍຮູບດອກຟາງແດງຕາມຄອນເຊັບຂອງທາງເຂດເພິ່ນໄດ້ຈັດຂຶ້ນ. ຄິດວ່າກິດຈະກຳນີ້ເປັນກິດຈະກຳທີ່ຄ່ອນຂ້າງດີ ແລະ ເປັນກິດຈະກຳທີ່ຄ່ອນຂ້າງຈະມີຄວາມໝາຍທີ່ດີ ເພາະວ່າມັນເປັນກິດຈະກຳດຽວໃນເຂດ ຫຼືວ່າໃນແຂວງເຮົານີ້ທີ່ເພິ່ນໄດ້ຈັດຂຶ້ນ. ເພາະສະນັ້ນມັນເປັນໂອກາດທີ່ດີໃຫ້ກັບຊ່າງພາບຫຼາຍໆຄົນທີ່ຈະໄດ້ເຂົ້າມາຮ່ວມກັບກິດຈະກຳແບບນີ້. ເພື່ອເປັນການສົ່ງເສີມ ແລະ ເຜີຍແຜ່ຄວາມງາມຂອງດອກຟາງແດງອອກສູ່ສາຍຕາຊາວໂລກ ກໍຄືຊາວລາວເຮົາ. ດັ່ງນັ້ນ, ນັບແຕ່ປີ 2023 ເປັນຕົ້ນມາ, ເຂດເສດຖະກິດພິເສດສາມຫຼ່ຽມຄຳໄດ້ຈັດກິດຈະກຳຂຶ້ນພາຍໃຕ້ຫົວຂໍ້ດອກຟາງແດງ ເພື່ອໃຫ້ເອື້ອຍອ້າຍນ້ອງນ້ອຍເຍົາວະຊົນໄດ້ມີສ່ວນຮ່ວມໃນການສົ່ງພາບຖ່າຍ, ບົດກອນ, ບົດກະວີ ແລະ ພາບວາດ ເຂົ້າຮ່ວມປະກວດເພື່ອຊິງເງິນລາງວັນ ແລະ ຮັບສິດທິພິເສດຫຼາຍໆຢ່າງ. ທັງໝົດນີ້ກໍເພື່ອໃຫ້ສັງຄົມໄດ້ມີສ່ວນຮ່ວມກັບການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ຫວັງວ່າຈະມີກິດຈະກຳດີໆແບບນີ້ໃຫ້ສັງຄົມໄດ້ມີສ່ວນຮ່ວມໄປເລື້ອຍໆ. ອິດທີ່ແຕ້ມນີ້ຕ້ອງໄດ້ຈິນຕະນາການກ່ອນວ່າລະເປັນແຕ້ມ. ແມ່ນ, ເຮົາກໍຄິດຫົວຂໍ້ໄວ້ໃນອັນສະໝອງຫັ້ນລະ ແລ້ວກໍມາແຕ້ມອອກເທື່ອອັນ. ແບ່ງເປັນໂຊນເປັນໂຊນນີ້ເນາະ. ແມ່ນໆໆ.